ມາແກ້ຂໍ້ທີ 35 ເນາະ. ເຜິ້ງໂຕໜຶ່ງບິນຢູ່ອາກາດເໜືອໜ້ານ້ຳ 60 ແມັດ. ຄົນຜູ້ໜຶ່ງດຳຢູ່ພື້ນນ້ຳ ແລ້ວເບິ່ງສື່ຂຶ້ນໄປຈະເຫັນເຜິ້ງໂຕນັ້ນກາຍອອກໄປ ຫຼື ໃກ້ເຂົ້າກວ່າຕົວຈິງເທົ່າໃດແມັດ? ມາແກ້ເນາະ ຂໍ້ 35 ຈາກບົດຮຽນເຮົາແຕ້ມລາຍຮູບຄືດັ່ງຮູບນີ້ເນາະ. ນີ້ຄືນ້ຳ ພື້ນນ້ຳ ນີ້ແມ່ນອາກາດ. ສຽງເກີດຈາກອາກາດສູ່ນ້ຳເນາະ. ເຮົາໝາຍແວດລ້ອມທີໜຶ່ງແມ່ນອາກາດ, ແວດລ້ອມທີສອງແມ່ນນ້ຳ. ເຂົາໃຫ້ມາ S ເທົ່າກັບ 60 ຊັງຕີແມັດເນາະ, ແຕ່ວ່າເຜິ້ງຢູ່ນີ້ເນາະ ຢູ່ຈຸດດຳໆນີ້, ແຕ່ວ່າເຮົາຍັງບໍ່ຮູ້ວ່າມັນຈະຢູ່ກາຍ ຫຼື ເຂົ້າ ຫຼື ອອກໄປ ຫຼື ໃກ້ເຂົ້າມາເນາະ. ເຮົາຕ້ອງໄປຊອກຫາ ມັນເປັນຄົນເນາະ, ຄົນດຳນ້ຳເບິ່ງເຫັນປາ ເບິ່ງເຫັນເຜິ້ງ. ໄປແກ້ເນາະ, ເຮົາໄປຊອກຫາ ນີ້ແມ່ນໝາຍແມ່ນຈຸດ O, O ຫາ A, ເຮົາໄປຊອກຫາ A. ອີງຕາມສູດ A ເທົ່າກັບ S ຂີດລົບໃຫ້ S ເທົ່າກັບ S ນີ້ເທົ່າກັບ 60 ເຮົາເອົາແທນໃສ່ເນາະ, S ຂີດລົບໃຫ້ 60 ໝາຍເປັນສົມຜົນທີໜຶ່ງ. ຊອກຫາ S ຂີດ ອີງຕາມສູດ S ຂີດສ່ວນໃຫ້ S ເທົ່າກັບ N ສອງສ່ວນ N ໜຶ່ງ. ເຮົາແທນຄ່າໃສ່ເນາະ, S ຂີດສ່ວນໃຫ້ 60 ເທົ່າກັບສີ່ສ່ວນສາມສ່ວນໃຫ້ໜຶ່ງ. ຖອນເອົາ S ຂີດເທົ່າກັບ 60 ຄູນໃຫ້ສີ່ສ່ວນສາມ ເທົ່າກັບ 60 ຫານສາມເທົ່າ 20, 20 ຄູນສີ່ເທົ່າກັບ 80. ເອົາໄປແທນໃສ່ສົມຜົນໜຶ່ງ ເຮົາໄດ້ A ເທົ່າກັບ S ຂີດລົບໃຫ້ 60, S ຂີດເຮົາຊອກໄດ້ແມ່ນ 80 ເນາະ, ເອົາໄປແທນໃສ່ 80 ລົບໃຫ້ 60 ເທົ່າກັບ 20, A ເທົ່າກັບ 20. A ເທົ່າກັບ 20 ນີ້ແມ່ນໄລຍະຂອງເຜິ້ງເນາະ ທີ່ຢູ່ຫ່າງອອກໄປເນາະ ຈາກຕົວຈິງນີ້ແມ່ນ 20 ຊັງຕີແມັດ.